ຜົວຂ້ານ້ອຍຫັ້ນນະ ອັນລາວກໍມັກເຮັດຄົວ ຄົວບ້ານກັນລາວນະ ພາໝູ່ເຮັດ ຊວນໝູ່ເຮັດ ທາງທ່ຽວສວນຢາງ ໝົດບ້ານໝົດເມືອງກໍມີແຕ່ລາວນະຊວນເຮັດ ນ້ຳບາດານຢູ່ວັດຫັ້ນກໍລາວເປັນຜູ້ເຈາະ ແຕ່ລາວບໍ່ຢາກເຂົ້າວັດຟັງທຳຫັ້ນນະ ບຸນລາວກໍຊິໄດ້ໂຕໃດແດ່ຫັ້ນນະ. ບຸນນີ້ນະ ມັນບໍ່ໄດ້ເປັນໂຕ ມັນບໍ່ໄດ້ໄປລີ້ຢູ່ວັດ ມັນບໍ່ໄດ້ໄປຈອບຢູ່ນາ. ບຸນນີ້ເປັນທຳມະຊາດທີ່ເກີດຂຶ້ນໃນໃຈ. ເມື່ອມັນເກີດຂຶ້ນໃນໃຈ ໄປວັດກໍໄດ້ບຸນ, ຍັງບໍ່ທັນໄປວັດກໍຖືວ່າໄດ້ບຸນ. ຄັນມັນເກີດຂຶ້ນໃນໃຈແລ້ວນີ້ນະ ເນາະ ມັນເປັນແບບນີ້. ເອົາ ເຈົ້າຄິດດີຕອນໃດມັນບໍ່ເປັນບຸນ? ເຈົ້າຄິດດີຢູ່ເຮືອນກໍເປັນບຸນຢູ່ເຮືອນແມ່ນບໍ່? ເຈົ້າຄິດດີຢູ່ວັດກໍເປັນບຸນຢູ່ວັດ, ເຈົ້າຄິດດີຢູ່ປ່າກໍເປັນບຸນຢູ່ປ່າ. ສົມມຸດພໍ່ສະແຫວງລາວກໍຄິດດີຢູ່, ໂອ້ ຢາກໃຫ້ໄທບ້ານໄທເມືອງໄດ້ເດີນທາງສະດວກເດເນາະ, ມີທາງໄປງ່າຍໆເດເນາະ, ຄູບາອາຈານກໍໄດ້ທ່ຽວນຳເນາະ. ນີ້ ມັນບຸນມັນເກີດຂຶ້ນກັບລາວແລ້ວເດ້ຫັ້ນນະ. ໄປໃສລະບຸນເກີດຂຶ້ນ? ອາດຕະມາເວົ້າໃຫ້ຟັງມື້ກີ້ນີ້ແຫຼະວ່າ ໃຫ້ເຮັດຖະໜົນຫົນທາງ, ໃຫ້ຂົວເປັນທາງເປັນຕົ້ນ, ໄດ້ບຸນຕະຫຼອດເວລາຄືນ. ຄັນລາວນຶກເຖິງຢູ່ ບຸນກໍເກີດຂຶ້ນຢູ່ຕະຫຼອດ. ຕ່າງແຕ່ວ່າມັນບໍ່ແມ່ນປະເພດທີ່ເຮັດກັບຄູບາອາຈານຜູ້ມີສິນເພີ່ມຂຶ້ນເທົ່ານັ້ນເອງ ແມ່ນບໍ່? ຄັນໄປວັດໄດ້ໃຫ້ທານກັບຄູບາອາຈານ ກໍແນ່ນອນແຫຼະ ສິນຂອງຄູບາອາຈານມັນສິນຫຼາຍກວ່າຜູ້ອື່ນຫັ້ນນະ, ກຸສົນເຮົາກໍເພີ່ມຂຶ້ນໃນກໍລະນີຂອງຜູ້ມີສິນເນາະ. ແຕ່ບາງຄົນໄປວັດ ໄປວັດລະ ໂອ້ຍ ໄປຈອບນິນທາແຕ່ຍາຄູເຈົ້າອາວາດ ເປັນຕາໄດ້ບຸນບໍ່ແບບນີ້? ມັນກໍບໍ່ໄດ້ຕົວນັ້ນ. ອາດຕະມາເລີຍບອກວ່າ ບຸນບໍ່ໄດ້ໄປຈອບຢູ່ວັດ, ບໍ່ໄດ້ໄປລີ້ຢູ່ນາ, ບຸນຢູ່ໃຈເຮົາ, ເຈົ້າຄິດດີຕອນໃດເປັນບຸນຕອນນັ້ນ. ບາງຄົນນີ້ລຶ້ງເຂົ້າວັດ, ເຂົ້າວັດລະໃຈດີດີ, ຄົນນີ້ຕ້ອງໄປວັດດຸໆເດ້. ແຕ່ບາງຄົນໄປວັດຍາມໃດເຫັນແຕ່ໄອ້ຈົວນ້ອຍຄູບາໃຫຍ່ກິນເຂົ້າແລງຢູ່ ໃຈບໍ່ດີ. ອັນນີ້ກໍໄປວັດແລ້ວໃຈເສຍຫາຍ ກໍບໍ່ໄປຊະຕອນນັ້ນເນາະ, ໃຫ້ຕອນໃຈດີໆແລ້ວຄ່ອຍໄປ. ແບບນີ້ໄດ໋. ບາງຄົນເປັນແບບນັ້ນນີ້ໄດ໋, ທຳໃຈລຳບາກບາງຄົນ. ໄປແລ້ວ ໂອ້ຍ ຍາຄູວ່າກິນເຫຼົ້າຫຶ້ງໆຢູ່ ຍາຄູຫັ້ນນະ, ໃຈມັນບໍ່ເປັນກຸສົນ ກໍບໍ່ຢາກໄປຊີ້ນະ, ກໍເລີຍບໍ່ຢາກໄປ. ພໍເຫັນອົງໜຶ່ງແລ້ວ ສະຫຼຸບເລີຍວ່ານີ້ ອົງອື່ນກໍຊິຄືກັນຫັ້ນນະ. ອັນນີ້ເພິ່ນຄິດຜິດໂຕນີ້. ເມື່ອຄິດຜິດໂຕນີ້ແລ້ວ ກໍເລີຍເປັນເຫດໃຫ້ຊັງວັດ. ແຕ່ບໍ່ໄດ້ໝາຍຄວາມວ່າໃຈບໍ່ດີເດ້, ໃຈເຂົາກໍດີງາມ, ເຮັດກັບຊາວບ້ານຊາວເມືອງດີ, ໃຫ້ກັບອ້າຍນ້ອງປ້ອງປາຍດີ, ຊ່ວຍເຫຼືອບ້ານເມືອງສັງຄົມດີ. ໂຕນັ້ນເປັນບຸນຂອງເຂົາເດ້, ຢ່າບອກວ່າບໍ່ເປັນບຸນເດ້. ເຂົາເຮັດກັບຄອບກັບຄົວເຂົາ ມັນກໍເປັນບຸນໃນສ່ວນນັ້ນແລ້ວ. ຕ່າງແຕ່ວ່າການໃຫ້ທານນີ້ນະ ໃຫ້ກັບຜູ້ມີສິນມີອານິສົງຫຼາຍ. ພະເຈົ້າປະເສນທີ່ໂກສົນເຄີຍໄປຖາມພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ບຸກຄົນຄວນໃຫ້ທານຢູ່ບ່ອນໃດນໍ ຂ້ານ້ອຍ? ພະພຸດທະເຈົ້າໄດ້ບອກວ່າ, ມະຫາບໍພິດ, ບຸກຄົນຄວນໃຫ້ທານໃນບ່ອນທີ່ຕົນເອງເຫຼື້ອມໃສເດີ. ຄວນໃຫ້ທານໃນບ່ອນທີ່ຕົນເອງເຫຼື້ອມໃສເນາະ. ຄັນເຮົາໄປບ່ອນທີ່ເຮົາເຫຼື້ອມໃສແລ້ວ ບຸນມັນເກີດງ່າຍແມ່ນບໍ່? ບຸນເກີດງ່າຍໆ. ພະລາຊາກໍເລີຍຖາມຕໍ່, ຂ້າແຕ່ພະອົງຜູ້ຈະເລີນ ໃຫ້ທານໃນທີ່ເຊັ່ນໃດລະ ຈຶ່ງຈະມີຜົນຫຼາຍ? ພະພຸດທະເຈົ້າເລີຍບອກວ່າ, ມະຫາບໍພິດ, ຄວນໄປໃຫ້ທານຢູ່ໃສເລື່ອງໜຶ່ງເດ້, ໃຫ້ທານຢູ່ໃສມີຜົນຫຼາຍອີກເລື່ອງໜຶ່ງ ເພິ່ນວ່າ. ແມ່ນຢູ່ດອກວ່າເຈົ້າເຫຼື້ອມໃສບ່ອນໃດ ເຈົ້າໄປບ່ອນຫັ້ນຫັ້ນນະ, ມັນດີແລ້ວແຫຼະ, ແຕ່ບໍ່ໄດ້ໝາຍຄວາມວ່າບ່ອນທີ່ເຈົ້າໄປມັນຈະໄດ້ອານິສົງຫຼາຍ. ມະຫາບໍພິດ, ໃຫ້ທານໃນຖານຜູ້ມີສິນ ມີຜົນໃຫຍ່ ມີອານິສົງໃຫຍ່. ໃຫ້ທານກັບສັດເດຍລະສານໄດ້ອານິສົງ 100 ພະພຸດທະເຈົ້າບອກຊີ້ເດ້. ໃຫ້ທານກັບຄົນທຸສິນມີອານິສົງ 1000 ເນາະ. ໃຫ້ທານກັບຄົນມີສິນໄດ້ອານິສົງ 100,000. ໃຫ້ທານກັບຄົນມີສິນແລ້ວສາມາດຈະເລີນຊານອະພິນຍາ ຂົ່ມຄວາມກຳໜັດໃນກາມໄດ້ ໄດ້ອານິສົງແສນໂກດ. ໃຫ້ທານແກ່ຜູ້ປະຕິບັດເພື່ອໃຫ້ບັນລຸໂສດາປັດຕິມັກ ເພື່ອໃຫ້ບັນລຸໂສດາປັດຕິຜົນນີ້ນະ ໄດ້ອານິສົງນັບປະມານບໍ່ໄດ້. ເພິ່ນກໍໄລ່ຂຶ້ນໄປ ໂສດາປັດຕິຜົນ, ຜູ້ປະຕິບັດເພື່ອໃຫ້ບັນລຸສະກະທາຄາມີ, ພະສະກະທາຄາມີ ໄລ່ໄປຈົນຮອດພະພຸດທະເຈົ້າ. ນັ້ນສະແດງໃຫ້ເຮົາເຫັນວ່າ ການໃຫ້ທານກັບສັດເດຍລະສານ ມັນກໍຍັງຊື່ວ່າທານນະ. ດຽວນີ້ເອົາເຂົ້າໄປເກືອໝາເກືອແມວ ກໍຊື່ວ່າທານ ກໍເປັນບຸນນະ. ຕ່າງແຕ່ວ່າບຸນນັ້ນນະ ມັນນ້ອຍກວ່າການໃຫ້ກັບຜູ້ມີສິນ. ເຮົາກໍເລີຍເຂົ້າໃຈວ່າ ຄູບາອາຈານນີ້ເພິ່ນມີສິນເດ້. ຫຼາຍໆຄົນກໍ ເພິ່ນມີສິນ 227 ເປັນຕົ້ນແມ່ນບໍ່? ຄວາມຈິງຫຼາຍພັນຂໍ້ ສິນພະນີ້ນະ ພໍ່ຕູ້. ແຕ່ວ່າເອົາມາສວດໃຫ້ກັນຟັງທຸກເຄິ່ງເດືອນ 220 ຂໍ້ ກັບອະທິກະລະນະສະມະຖະອີກເຈັດ ກໍເລີຍເອີ້ນວ່າສິນ 227 ຊື່ໆ ຄືມາສວດໃຫ້ກັນຟັງຢ້ານລືມຊື່ໆ ໄອ້ໂຕຫຼັກໆນີ້ນະ. ແຕ່ມີສິນອີກຫຼາຍພັນຂໍ້ທີ່ບໍ່ໄດ້ເອົາມາສວດເນາະ ເພິ່ນເລີຍຊື່ວ່າມີສິນຫຼາຍ. ບັດນີ້ນີ້ ເມື່ອເຮົາຄິດແບບນີ້ແລ້ວ ເຮົາກໍເລີຍມັກໄປວັດ. ແນ່ນອນແຫຼະ ເຈົ້າໃຫ້ທານກັບຄົນທຳມະດາເປັນຮ້ອຍຄົນ ກໍບໍ່ທໍ່ຂ້ອຍໃຫ້ທານກັບຄູບາອາຈານອົງໜຶ່ງ ເພາະວ່າເພິ່ນມີສິນຫຼາຍກວ່າຊີ້ນະ. ເຮົາກໍເລີຍຄິດແບບນີ້ ກໍເລີຍໄປວັດເນາະ. ແລະອີກຢ່າງໜຶ່ງ ເວລາໄປວັດແລ້ວ ເຫັນແຕ່ຄູບາອາຈານທີ່ເພິ່ນປະພຶດດີປະຕິບັດຊອບ ໃຈເຮົາດີບໍ່? ນີ້ເພື່ອນກັນລະຍານະມິດໄປນຳກັນ ກໍລົມແຕ່ເລື່ອງສິນ ລົມແຕ່ເລື່ອງທຳ ກຸສົນມັນເກີດງ່າຍບໍ່? ງ່າຍ. ເຮົາກໍເລີຍຄວນໄປວັດ. ແຕ່ບໍ່ໄດ້ໝາຍຄວາມວ່າຄົນບໍ່ໄປວັດຈະບໍ່ໄດ້ບຸນ ບໍ່ໄດ້ໝາຍຄວາມວ່າຈັ່ງຊັ້ນເດ້. ເຂົາກໍໄດ້ບຸນ ແຕ່ໄດ້ບຸນແບບຂອງເຂົາ. ເຂົາເອົາເຂົ້າເອົານ້ຳໃຫ້ລູກໃຫ້ເຕົ້າເຂົາກິນ ເຂົາກໍໄດ້ບຸນ. ເຂົາເອົາເຂົ້າເອົານ້ຳໃຫ້ພໍ່ໃຫ້ແມ່ເຂົາກິນ ເຂົາກໍໄດ້ບຸນ. ເຂົາດູແລສາມີ ດູແລພັນລະຍາເຂົາ ເຂົາກໍໄດ້ບຸນໃນສ່ວນນັ້ນ. ພຸດທະເຈົ້າເວົ້າໄວ້ເລີຍເດ້ ປຸດຕະທາຣັດສະສັງຄະໂຫ ເອຕັມມັງຄະລະມຸດຕະມັງ ເຫັນບໍ່? ການສົງເຄາະບຸດ ແລະ ພັນລະຍາ ກະເຂົ້ານ້ຳຊ້ຳປາເປັນຕົ້ນນັ້ນແຫຼະ ໃຫ້ເຂົາ ເປັນມົງຄົນອັນສູງສຸດ. ແມ່ນຫຍັງລະມົງຄົນ? ບຸນເນາະ. ມາຕາປິຕຸອຸປັດຖານັງ ເອຕັມມັງຄະລະມຸດຕະມັງ ການບຳລຸງລ້ຽງບິດາມານດາ ເປັນມົງຄົນອັນສູງສຸດ. ແມ່ນຫຍັງລະມົງຄົນນະ? ເບື້ອງຕົ້ນກໍຄືບຸນ. ບຸນແລ້ວພໍ່ແມ່ຮັກບໍ່? ຮັກ. ເຂົາຮັກເຮັດຈັ່ງໃດ? ເຂົາເຮັດດີນຳ. ໃຫ້ຈັກເຮັກຕານະ? ເຂົາແບ່ງໃຫ້ຈັກເຮັກຕາ? ນັ້ນແຫຼະຄືການບຳລຸງລ້ຽງບິດາມານດາ. ເຮັດດີກັບເຂົາ ເຂົາກະມອບສົມບັດໃຫ້ເຮົາ. ເປັນມົງຄົນບໍ່ເປັນຫຍັງ? ເປັນມົງຄົນ. ຊາວບ້ານຍ້ອງຍໍສັນລະເສີນບໍ່? ກໍຍ້ອງຍໍສັນລະເສີນ. ນີ້ມັນກໍລ້ວນແລ້ວແຕ່ເປັນຄຸນງາມຄວາມດີ. ຍາຕະການັນຈະສັງຄະໂຫ ເອຕັມມັງຄະລະມຸດຕະມັງ ການສົງເຄາະຍາດພີ່ນ້ອງ ເປັນສິລິມົງຄົນອັນສູງສຸດ. ແມ່ນຫຍັງເປັນອັນຍາດພີ່ນ້ອງຫັ້ນນະ? ລຸງປ້ານ້າອາຫັ້ນເນາະ, ຍາດຕິກາວົງສາສາຍໂລຫິດຢ່າງອື່ນຫັ້ນ, ນັ້ນແຫຼະເອີ້ນວ່າເປັນຍາດເນາະ. ພໍເຂົ້າໃຈບໍ່ແມ່ແຕງ? ໂດຍ. ນັ້ນສະແດງວ່າບຸນບໍ່ໄດ້ຢູ່ວັດ ບຸນບໍ່ໄດ້ຢູ່ບ້ານ ຢູ່ທຸກບ່ອນ ບຸນຢູ່ທຸກບ່ອນ.